ສະບາຍດີ, ພວກເຮົາຈະມານຳສະເໜີການທົດລອງກ່ຽວກັບເຄື່ອງວັດແທກຜົນລົບລະດັບໄຟຟ້າລະຫວ່າງສອງຂົ້ວ, ເຊິ່ງວ່າສະມາຊິກພາຍໃນກຸ່ມມີຄື ນາງ ສຸພາວັນ ສີເມືອງບາ, ທ້າວ ຄານ ອິນສຸພາ ແລະ ນາງ ເອມມາ ສີສຸພັນ. ອຸປະກອນໃນການທົດລອງມີດັ່ງນີ້: ເຄື່ອງວັດແທກຜົນລົບລະດັບໄຟຟ້າໜຶ່ງເຄື່ອງ, ເຄື່ອງຕ້ານຂະໜາດ 1 ໂອມ ແລະ 100 ໂອມ, ສາຍໄຟ ແລະ ຖ່ານໄຟສາຍ. ຂັ້ນຕອນໃນການທົດລອງມີລາຍລະອຽດດັ່ງນີ້. ພວກເຮົາຈະນຳເອົາເຄື່ອງວັດແທກຜົນລົບລະດັບໄຟຟ້າ, ຖ່ານໄຟສາຍ, ສາຍໄຟ, ເຄື່ອງຕ້ານຂະໜາດ 1 ໂອມ ແລະ 100 ໂອມ ມາເຮັດການທົດລອງ. ເຊິ່ງພວກເຮົາຈະຕໍ່ສາຍໄຟໃສ່ກັບເຄື່ອງວັດແທກຜົນລົບລະດັບໄຟຟ້າ. ຫຼັງຈາກທີ່ພວກເຮົາປະກອບສຳເລັດແລ້ວ, ພວກເຮົາຈະມາເຮັດການທົດລອງກັບເຄື່ອງຕ້ານຂະໜາດ 1 ໂອມ. ເຊິ່ງສັງເກດຜົນການທົດລອງ ເຫັນວ່າເຄື່ອງຕ້ານຂະໜາດ 1 ໂອມຈະມີຄ່າເທົ່າກັບ 1.5 ໂວນ. ແລະ ຂັ້ນຕອນຕໍ່ມາ ພວກເຮົາຈະເຮັດການທົດລອງກັບເຄື່ອງຕ້ານຂະໜາດ 100 ໂອມ. ພວກເຮົາຈະສັງເກດເຫັນວ່າເຄື່ອງຕ້ານຂະໜາດ 100 ໂອມຈະມີຄ່າເທົ່າກັບ 1.5 ໂວນ.